ດີເນາະ ພະອາຈານທອງສີ ອິນໂດເນມເພິ່ນສຽງດີ ອິນໂດເນມເພິ່ນສຽງດີເດີ ຍົກຈື່ໄວ້ເດີ ແຕ່ນາມສະກຸນເພິ່ນຊື່ວິໄນພອນ. ສຽງດັງຫັ້ນນະວ່າດີ ເພິ່ນປ່ຽນນາມສະກຸນໃຫ້ພ້ອມເນາະ. ເອົາ ຂໍຖືໂອກາດນ້ອມຖວາຍເຄົາລົບແດ່ພໍ່ແມ່ຄູບາອາຈານທຸກທ່ານທຸກອົງ. ຕໍ່ໄປເປັນການຟັງສຽງສະມາທານສິນຫ້າຂອງເພງລາວເນາະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. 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 ພຸດທັງ ສະຣະນັງ ຄັດສາມິ. ພຸດທັງ ສະຣະນັງ ຄັດສາມິ. ທຳມັງ ສະຣະນັງ ຄັດສາມິ. ທຳມັງ ສະຣະນັງ ຄັດສາມິ. ສັງຄັງ ສະຣະນັງ ຄັດສາມິ. ສັງຄັງ ສະຣະນັງ ຄັດສາມິ. ທຸຕິຍຳປິ ພຸດທັງ ສະຣະນັງ ຄັດສາມິ. ທຸຕິຍຳປິ ພຸດທັງ ສະຣະນັງ ຄັດສາມິ. ທຸຕິຍຳປິ ທຳມັງ ສະຣະນັງ ຄັດສາມິ. ທຸຕິຍຳປິ ທຳມັງ ສະຣະນັງ ຄັດສາມິ. ທຸຕິຍຳປິ ສັງຄັງ ສະຣະນັງ ຄັດສາມິ. ທຸຕິຍຳປິ ສັງຄັງ ສະຣະນັງ ຄັດສາມິ. ຕະຕິຍຳປິ ພຸດທັງ ສະຣະນັງ ຄັດສາມິ. ຕະຕິຍຳປິ ພຸດທັງ ສະຣະນັງ ຄັດສາມິ. ຕະຕິຍຳປິ ທຳມັງ ສະຣະນັງ ຄັດສາມິ. ຕະຕິຍຳປິ ທຳມັງ ສະຣະນັງ ຄັດສາມິ. ຕະຕິຍຳປິ ສັງຄັງ ສະຣະນັງ ຄັດສາມິ. ຕະຕິຍຳປິ ສັງຄັງ ສະຣະນັງ ຄັດສາມິ. ຕິສະຣະນະຄະມະນັງ ນິດຖິຕັງ. ອາມະ ພັນເຕ. ປານາຕິປາຕາ ເວລະມະນີ ສິກຂາປະທັງ ສະມາທິຍາມິ. ປານາຕິປາຕາ ເວລະມະນີ ສິກຂາປະທັງ ສະມາທິຍາມິ. ອະທິນນາທານາ ເວລະມະນີ ສິກຂາປະທັງ ສະມາທິຍາມິ. ອະທິນນາທານາ ເວລະມະນີ ສິກຂາປະທັງ ສະມາທິຍາມິ. ກາເມສຸມິດສາຈາລາ ເວລະມະນີ ສິກຂາປະທັງ ສະມາທິຍາມິ. ກາເມສຸມິດສາຈາລາ ເວລະມະນີ ສິກຂາປະທັງ ສະມາທິຍາມິ. ມຸສາວາທາ ເວລະມະນີ ສິກຂາປະທັງ ສະມາທິຍາມິ. ມຸສາວາທາ ເວລະມະນີ ສິກຂາປະທັງ ສະມາທິຍາມິ. ສຸລະເມລະຍະມັດສະປະມາທັດຖານາ ເວລະມະນີ ສິກຂາປະທັງ ສະມາທິຍາມິ. ສຸລາເມລະຍະມັດສະປະມາທັດຖານາ ເວລະມະນີ ສິກຂາປະທັງ ສະມາທິຍາມິ. ອິມານິ ປັນຈະ ສິກຂາປະທານິ ສີເລນະ ສຸຄະຕິງ ຍັນຕິ. ສີເລນະ ໂພຄາສຳປະທາ ສີເລນະ ນິບພຸຕິງ ຍັນຕິ ຕັດສະມາ ສີລັງ ວິໂສທະເຍ. ຂໍເຊີນອາຈານດີ ອາຈານດີ ອາລາທະນາເທດເນາະ. ຂັ້ນຕອນຕໍ່ໄປເຮົາຈະໄດ້ຟັງເທດກ່ອນ ຫຼັງຈາກ ແມ່ນ ເທດກ່ອນ ຟັງເທດກ່ອນ. ພິທີຖວາຍເຂົ້າໃສ່ບາດ ແລ້ວກໍຕັກບາດຕາມລຳດັບພິທີທາງສາສະໜາຂອງພວກເຮົາຢູ່ນີ້. ແສງພະທຳນຳຄວາມສຸກທຸກສະໄໝ, ແສງພະທຳສ່ອງສະຫວ່າງກາງດວງໃຈ, ແສງພະທຳນຳພາໃຈໃຫ້ພົ້ນທຸກ. ສາສະໜາຄືວັງນ້ຳລ້າງສວຍແນວເສົ້າໝອງ, ສາສະໜາຄືຢາແກ້ໂອລົດລ້ຳຄ່າ, ສາສະໜາຄືແສງປະທີບໄຟສ່ອງທາງໃຫ້ເຫັນແຈ້ງ. ຂໍນ້ອມໄຫວ້ແດ່ຄຸນພະສີລັດຕະນະໄຕ ອັນມີພະພຸດຜູ້ຊົງລ້ຳ, ຄຸນພະທຳຜູ້ຊົງຊົງ, ຄຸນພະສົງຜູ້ປະເສີດ, ລວມກໍໃຫ້ເກີດເປັນພະລັດຕະນະໄຕ. ຂໍນ້ອມຖວາຍຄວາມເຄົາລົບແດ່ພະອາຈານໃຫຍ່ ມະຫາວັດທະນາ ຈັນທີ, ນ້ອມຖວາຍຄວາມເຄົາລົບມາຍັງພະອາຈານໃຫຍ່ມະຫາກັນແກ້ວ ພົງພູທອນ ເຈົ້າອະທິການວັດ ວັດປ່າທິບນິມິດ, ທັງເປັນເລຂາປະທານຄະນະສົງອົງການພຸດທະສາສະໜາສຳພັນລາວ ສະຫະລັດອາເມລິກາເນາະ ຫຼືວ່າ ແລ້ວກໍນ້ອມນະມັດສະການພະເຖລະນຸເຖລະ ເພື່ອນສາທຸນິກທຸກອາທຸກອົງ. ຂໍຄວາມສຸກຈະເລີນງອກງາມ ໄພບູນໃນສິນໃນທຳ ຈົ່ງບັງເກີດມີແດ່ທ່ານສາທຸຊົນ ຂອງຕົນຍາດໂຍມທຸກທ່ານທຸກຄົນໃນສະຖານທີ່ແຫ່ງນີ້. ອັນດັບຕໍ່ໄປເປັນການຟັງທຳດ້ວຍຄວາມເຄົາລົບ, ບໍ່ຕ້ອງມືກໍໄດ້ເນາະ, ຕັ້ງໃຈຟັງ. ຖືວ່າມື້ນີ້ອາດຕະມາພາບໄດ້ຮັບສັດທານຸມັດຈາກພະເດດພະຄຸນພະອາຈານໃຫຍ່ ເຈົ້າອະທິການວັດ ໄດ້ເປັນອົງຊີ້ແຈງສະແດງທຳໃຫ້ທ່ານສາທຸຊົນໄດ້ສະດັບຮັບຟັງຕາມສົມຄວນແກ່ເວລາອັນເພິ່ງຈະມີ. ໃຊ້ເວລາບໍ່ຫຼາຍເນາະ ປະມານ 10 ກວ່ານາທີ. ບໍ່ຫຼາຍແຕ່ 10 ນາທີຊັ້ນ. ຖືວ່າມື້ນີ້ພວກເຮົາທ່ານທັງຫຼາຍໄດ້ຕັ້ງຈິດມາແຕ່ໄກ ຕັ້ງໃຈມາແຕ່ບ້ານ ເພື່ອມາເອົາບຸນເອົາກຸສົນ ເພື່ອເສີມສ້າງບາລະມີ ເສີມສ້າງຄຸນງາມຄວາມດີໃຫ້ແກ່ຕົວເອງ ແລະ ກັບຄອບຄົວ ລູກຫຼານ ຍາດຕິພີ່ນ້ອງ. ອັນທີສອງ ເຮົາມາໃນງານບຸນນີ້ ມາງານບຸນອອກພັນສາປະຈຳປີຂອງວັດປ່າເທບນິມິດຂອງພວກເຮົາ. ທຸກໆປີເຮົາກໍໄດ້ຈັດເປັນປົກກະຕິ ຫຼືວ່າຫຼາຍໆວັດເຮົາກໍໄດ້ເຮັດກິດຈະກຳ ຫຼືວ່າພິທີທາງສາສະໜາ ຄືບຸນອອກພັນສາ ປະວາລະນາປະຈຳປີ ທຸກໆປີເນາະ. ປີນີ້ເປັນປີ 2568 ເປັນປີສຳຄັນອີກປີໜຶ່ງທີ່ອາດຕະມາກໍໄດ້ເດີນທາງມາປະຈຳຢູ່ທີ່ວັດລາວເທບນິມິດຂອງພວກເຮົາ ກໍໄດ້ມີໂອກາດໄດ້ສະແດງພະທຳມະເທສະໜາໄປຫຼາຍຄັ້ງໃນຊ່ວງກາງພັນສາ. ແຕ່ວ່າມື້ນີ້ເປັນການບຸນອອກພັນສາເນາະ ບຸນອອກພັນສາ. ຫຼາຍທ່ານຫຼາຍຄົນກໍຈະໄດ້ຮູ້ຄວາມເປັນມາ ຫຼືວ່າປະຫວັດຄວາມເປັນມາຂອງບຸນອອກພັນສາແລ້ວ, ແຕ່ວ່າເນື່ອງຈາກວ່າມື້ນີ້ມີເວລາໜ້ອຍ ອາດຕະມາຈະບໍ່ໄດ້ເລົ່າກ່າວເຖິງຫຼາຍສົມຄວນເນາະ. ຄືດັ່ງທີ່ກ່າວໄປໃນເບື້ອງຕົ້ນວ່າ ເຮົາມາເຮັດບຸນ ມາເຮັດບຸນ. ພວກເຮົາທ່ານທັງຫຼາຍເຄີຍໄດ້ຍິນແຕ່ວ່າ ບຸນມາແຕ່ນ້ອຍ. ບາງຄົນບາງທ່ານກໍເກີດມາກັບພໍ່ແມ່ກໍພາກັນໄປເຮັດບຸນ ພາກັນໄປເຮັດບຸນ ໄປວັດໄປວາ. ແລ້ວບາດນີ້ອາດຕະມາຢາກຖາມແມ່ອອກວ່າ ບຸນເປັນຈັ່ງໃດ ແລ້ວກໍບຸນເປັນໂຕຈັ່ງໃດເນາະ? ຫຼາຍຄົນກໍຍັງບໍ່ທັນຮູ້ເລີຍວ່າບຸນເປັນໂຕຈັ່ງໃດ. ເຮົາກໍມາເຮັດບຸນ ຮູ້ແຕ່ວ່າບຸນຊື່ໆເນາະ. ສະນັ້ນ ມື້ນີ້ອາດຕະມາພາບ ຫຼືວ່າຂ້ານ້ອຍເອງຈະໄດ້ປະກອບເລື່ອງລາວຂອງ ເອີ້ນວ່າເປັນນິທານເນາະ ເລົ່າສູ່ກັນຟັງວ່າບຸນເປັນໂຕຈັ່ງໃດ. ດຽວເຄີຍໄດ້ຍິນບຸນຢູ່ເນາະ. ເອົາ ຜູ້ໃດຊິຕອບໄດ້ວ່າບຸນຄືຫຍັງ? ຮະ ພໍ່ປະທານ ບຸນຄືຂອງດີບໍ່? ຮະ? ບໍ່ໄດ້ໂຕຈັກເທື່ອເພິ່ນວ່າ ມັນບໍ່ໄດ້ຂີ້ສ້າງສູບຢາເລີຍເນາະ. ແຕ່ວ່າເຮົາກະມາເຮັດນຳກັນເນາະ ມາເຮັດບຸນ ເຮົາກະບໍ່ຮູ້ວ່າບຸນມັນເປັນຈັ່ງໃດ ແຕ່ຢ່າງໜ້ອຍ ຫຼັກໆ ເຮົາກະມາເຮັດບຸນ. ບຸນກະຄືຄວາມດີ ບຸນກະຄືຄວາມສຸກໃຈ ບຸນກະຄືຄວາມສະບາຍໃຈ ປີຕິ ແລ້ວກະສົດຊື່ນ. ອັນໃດເປັນບຸນ ກະຄືເຮົາເຮັດກົງກັນຂ້າມຈາກອະກຸສົນເນາະ ອະກຸສົນຈິດ ຖືວ່າເປັນບຸນ. ກຸສະລັດສຸປະສຳປະທາ ການທຳກຸສົນໃຫ້ເຖິງພ້ອມ ການທຳຄວາມດີຢູ່ເລື້ອຍໆ. ສະນັ້ນ ບັດນີ້ອາດຕະມາພາບກໍຊິໄດ້ເວົ້າເລື່ອງບຸນໃຫ້ຟັງ. ໃນສະໄໝກ່ອນ ມີອັນພໍ່ຄ້າເຮືອຜູ້ໜຶ່ງເນາະ ແລ້ວມີຜູ້ຄ້າເຮືອຜູ້ໜຶ່ງ ເພິ່ນເປັນພໍ່ຄ້າເຮືອ ເຮົາກໍຊິຮູ້ດີເນາະ ເພິ່ນນີ້ແຫຼະພໍ່ຄ້າເຮືອທາງນ້ຳ ທາງນ້ຳ ໝາຍຄວາມວ່າເພິ່ນຈະຮັບສົ່ງຄົນຢູ່ເລື້ອຍໆ ທຸກມື້ ເພື່ອຮັບຈ້າງວ່າຊັ້ນຊະ ເປັນຜູ້ຮັບຈ້າງພາຍເຮືອ ແລ້ວກໍໄປສົ່ງຄົນຢູ່ໃນແມ່ນ້ຳ ຈາກຟາກນີ້ກໍໄປຟາກນັ້ນ ເພິ່ນກໍສົ່ງຢູ່ຕະຫຼອດເວລາ ທຸກມື້ ບາງມື້ກໍໄດ້ລູກຄ້າແດ່ ບາງມື້ກໍບໍ່ໄດ້ ສະຫຼັບສັບປ່ຽນກັນໄປເລື້ອຍໆ ຈົນຮອດຫຼາຍປີຫຼາຍຝາກໍໄດ້ເຮັດ ແຕ່ວ່າເພິ່ນບໍ່ເຄີຍໄປວັດຈັກເທື່ອ ບໍ່ເຄີຍຮູ້ຈັກຄຳວ່າບຸນ ແລ້ວກໍບໍ່ເຄີຍໄປວັດຈັກເທື່ອ ເພິ່ນກະເຮັດຢູ່ຢ່າງນັ້ນ. ບາງຄົນກໍບໍ່ມີເງິນທີ່ຈະເອົາໃຫ້ພໍ່ຄ້າເຮືອ ເພິ່ນກະເອົາໃຫ້ໄປເນາະ ເພິ່ນໃຫ້ໄປຟຣີ ພາສາບ້ານເຮົາໄປຟຣີ. ບາດນີ້ມີມື້ໜຶ່ງ ມີພະອົງໜຶ່ງທີ່ໄປປະຕິບັດທຳຢູ່ຟາກແມ່ນ້ຳຂ້າງນັ້ນ. ພະອົງນີ້ເປັນພະທີ່ປະຕິບັດດີປະຕິບັດຊອບ ເພິ່ນກໍປະຕິບັດມາຈົນບັນລຸຊານ ເຫັນຈັກຂຸຍານ ຫຼືວ່າມີຈັກຂຸຍານ ເຫັນທາງຕາ ສາມາດຮູ້ ມີຈັກຂຸຍານ ສາມາດຮູ້ສ່ອງວ່າຜູ້ໃດຄວນຈະໄປໂຜດໃຫ້ບຸກຄົນນັ້ນໄດ້ກະທຳບຸນ ໄດ້ເຮັດບຸນແກ່ຕົວເອງ. ເນື່ອງຈາກວ່າພໍ່ຄ້າເຮືອຜູ້ນີ້ກະໄດ້ຊ່ວຍເຫຼືອຄົນມາເລື້ອຍໆຢູ່ແລ້ວ ແຕ່ວ່າເພິ່ນບໍ່ຮູ້ຈັກຄຳວ່າບຸນ. ບາດນີ້ ພະອົງນີ້ກໍເລີຍມີຈັກຂຸຍານ ເພິ່ນກໍເລີຍສ່ອງໄປວ່າ ໂອ້ ມື້ນີ້ເຮົາຄວນຈະໄປໂຜດຜູ້ໃດ ຄວນຈະເທດສະໜາໃຫ້ໃຜ ຄວນຈະສັ່ງສອນໃຫ້ໃຜ. ເພິ່ນມີຈັກຂຸຍານ ເອີ້ນວ່າຕາທິບເນາະ. ບາດນີ້ ພໍດີມື້ນັ້ນພໍດີອອກຈາກສະມາບັດພໍດີ ນິໂຣດສະມາບັດ ນັ່ງສະມາທິ. ບາດນີ້ເພິ່ນກະສ່ອງໄປ ດວງຕາ ມີດວງຕາທິບ ສາມາດເຫັນ. ບາດນີ້ເມື່ອເຫັນວ່າພໍ່ຄ້າຜູ້ນີ້ຄວນຈະໄປໂຜດເອົາຜູ້ຄ້າຜູ້ນີ້ໄດ້ບຸນນຳ ຕໍ່ມາກໍເລີຍໄປ ເພິ່ນກໍຍ່າງໄປຂ້າມແມ່ນ້ຳ ຊິຂ້າມແມ່ນ້ຳ ກໍເລີຍຖາມພໍ່ຄ້າເຮືອວ່າ ອັນ ມື້ນີ້ເຈົ້າໄປສົ່ງຄົນຢູ່ບໍ່? ເພິ່ນວ່າ. ພໍ່ຄ້າເຮືອກໍຕອບວ່າ ຂ້ານ້ອຍກະ ຜູ້ຂ້າ ເພິ່ນບໍ່ໄດ້ເວົ້າຂ້ານ້ອຍດອກ ເພິ່ນບໍ່ຮູ້ຈັກວ່າຂ້ານ້ອຍເນາະ ເພິ່ນວ່າຜູ້ຂ້າກໍສົ່ງເຮືອຢູ່ ສົ່ງຢູ່ຕະຫຼອດທຸກມື້. ວ່າທ່ານມາແຕ່ໃສ? ທ່ານເປັນໃຜ? ເພິ່ນວ່າ. ເພິ່ນກໍວ່າ ຂ້າພະເຈົ້າ ພະອົງນັ້ນກໍຕອບວ່າ ຂ້າພະເຈົ້າເປັນສະມະນະ ສະມະນະກໍຜູ້ຈະເລີນໃນທາງ ເພິ່ນກະຂໍໄປ ຂໍໄປ ແຕ່ວ່າພະເພິ່ນບໍ່ມີເງິນເດ້ເນາະ ເພິ່ນບໍ່ໄດ້ໃຊ້ເງິນເດ້ ບໍ່ແມ່ນອັນຄືຄົນທົ່ວໄປ ເພິ່ນກໍຂໍໄປແຫຼະ ພໍ່ຄ້າເຮືອຜູ້ນີ້ກະ ທຳອິດກະວ່າ ໂອ້ ບໍ່ມີເງິນນີ້ກໍບໍ່ຢາກໃຫ້ໄປ ແຕ່ວ່າຄົນມັນຕາມໝູ່ແລ້ວບໍ່ ຜ້າສີເຫຼືອງໆນີ້ກໍຫ້ອຍ ຫົວໂລ້ນໆນີ້ກໍແຕກໝູ່ເລີຍ ບໍ່ຢາກໃຫ້ໄປ ແຕ່ກໍຂໍໄປ ຈັ່ງໃດກໍຂໍເພິ່ນ ຂໍໄປ ບາດນີ້ກໍອະນຸຍາດ ເອົ້າ ໄປກໍໄປ ສົ່ງເຮືອ ເພິ່ນວ່າ ຂ້ອຍບໍ່ມີເງິນໃຫ້ເຈົ້າ ແຕ່ຂ້ອຍຊິເອົາບຸນໃຫ້ເຈົ້າ ເພິ່ນວ່າ. ແຕ່ວ່າພໍ່ຄ້ານີ້ໄດ້ຍິນວ່າ ໂອ້ ບຸນນີ້ບໍ່ເຄີຍໄດ້ຍິນຈັກເທື່ອວ່າ ໄດ້ຍິນຄຳວ່າບຸນ ເພິ່ນກໍສົນໃຈວ່າ ໂອ້ ບຸນເປັນໂຕຈັ່ງໃດນໍ ເພິ່ນຄິດໃນໃຈວ່າ ກໍຢາກໄດ້ຢູ່ ແຕ່ວ່າບໍ່ເຄີຍເຫັນຈັກເທື່ອ ເພິ່ນກໍເລີຍ ເອົ້າ ສົ່ງກໍສົ່ງ ເພິ່ນກໍໄປສົ່ງພໍ່ຄ້າ ໄປສົ່ງຄູບາອົງນີ້ ເພິ່ນກໍໄປສົ່ງຂ້າມນ້ຳ ໄປພົ້ນຟາກນ້ຳ ບາດນີ້ກໍຂໍແລ້ວ ຂໍຕົກລົງກັນເລີຍວ່າຊິເອົາບຸນໃຫ້ ເພິ່ນກໍຖາມຄືນແລ້ວ ພໍ່ຄ້າວ່າ ຢູ່ໃສບຸນ ເອົາມາໃຫ້ແດ່ ພະອົງນີ້ກໍຕອບວ່າ ບຸນນັ້ນເຈົ້າໄດ້ແລ້ວ ເຈົ້າມາສົ່ງອາດຕະມາພາບຮອດຂ້າງນີ້ ເຈົ້າກໍໄດ້ບຸນແລ້ວ ທີ່ຜ່ານມາເຈົ້າກໍຊ່ວຍເຫຼືອຄົນກໍໄດ້ບຸນແລ້ວ ອັນນັ້ນຄືສ້າງຄຸນງາມຄວາມດີ ເຈົ້າກໍໄດ້ບຸນແລ້ວ. ເພິ່ນກໍບໍ່ຍອມ ພໍ່ຄ້ານີ້ກໍບໍ່ຍອມ ວ່າບໍ່ ຜ່ານມາມັນກໍເຮັດຄວາມແນວນີ້ຢູ່ເລື້ອຍໆ ແຕ່ວ່າດຽວນີ້ຂ້ອຍຢາກເຫັນເປັນໂຕນະ ຂ້ອຍຢາກເຫັນເປັນໂຕ ແລ້ວເປັນໂຕຈັ່ງໃດ ກໍເລີຍ ໂອ້ ພະອົງນີ້ໝົດປັນຍາເລີຍ ເນື່ອງຈາກວ່າເພິ່ນມີຈັກຂຸຍານ ແລ້ວກໍເພິ່ນບັນລຸທຳ ແລະ ມີຊານທີ່ສາມາດສອນໄດ້ ເພິ່ນກໍເລີຍອອກກົນອຸບາຍ ແລ້ວກໍເວົ້າໄປເວົ້າມາກໍຕົກລົງກັນບໍ່ໄດ້ ກໍເລີຍແນວໃດກໍຢາກໄດ້ເປັນໂຕນະ ເພິ່ນກໍເລີຍ ຄູບາອົງນີ້ຢ້ານສາຍຕາເພິ່ນນັ້ນພຽນໜ້ອຍໜຶ່ງ ບໍ່ເຫັນ ເພິ່ນກໍເລີຍປິ່ນໜ້າໄປທາງນັ້ນ ມາແກະເອົາຂີ້ດັງ ພະອົງນີ້ແກະເອົາຂີ້ດັງ ແລ້ວກໍຫຼໍ່ໆໆນະ ເປັນຄວັນ ຄວັນຂີ້ດັງ ກໍເລີຍເອົາຍື່ນໃຫ້ພໍ່ຄ້າອົງນັ້ນ ແລ້ວພໍ່ຄ້າຜູ້ນັ້ນ ເພິ່ນວ່າ ບາດນີ້ກ່ອນຍື່ນນັ້ນ ເພິ່ນກໍແນະນຳວ່າ ເພິ່ນກໍເອົາໃຫ້ປຶບ ເພິ່ນກໍຈັບເອົາ ໂອ້ ບຸນເປັນໂຕຈັ່ງນີ້ເນາະ ເພິ່ນຄິດໃນໃຈ ບາດນີ້ຂ້ອຍເອົາໃຫ້ເຈົ້າແລ້ວ ເຈົ້ານີ້ຮັກສາໄວ້ໃຫ້ດີ ເພິ່ນວ່າ ຫ້າມເອົາໄປເຮັດໂລເລ ຫ້າມຖິ້ມ ແລ້ວກໍເອົາໄວ້ ເມືອຮອດເຮືອນນີ້ເອົາໄວ້ບ່ອນສູງ ເພິ່ນວ່າ ໃຫ້ຮັກສາໄວ້ ເອົາໄວ້ຕູ້ ເອົາໄວ້ແກັດ ເອົາໄວ້ພຸ້ນລະ ບລັອກດີໆ ເພິ່ນວ່າ ພະອົງນີ້ແນະນຳ. ບາດນີ້ເມືອຮອດເຮືອນ ບາດນີ້ຄ່ຳມື້ນັ້ນ ເມືອຮອດເຮືອນ ເພິ່ນກໍບອກເມຍເພິ່ນ ບຸນເປັນໂຕຈັ່ງໃດ ເພິ່ນກໍບອກເມຍເພິ່ນວ່າ ໂອ້ ມື້ນີ້ເຖົ້າ ຂ້ອຍໄປພາຍເຮືອມາ ແຕ່ວ່າບໍ່ມີລູກຄ້າ ມີແຕ່ສະມະນະອົງໜຶ່ງ ເພິ່ນເອົາບຸນໃຫ້ຂ້ອຍ ເພິ່ນວ່າ ເຈົ້າເຄີຍຮູ້ຈັກບຸນບໍ່ ເພິ່ນວ່າ ຜູ້ເປັນເມຍນີ້ກໍບໍ່ເຄີຍໄປວັດຄືກັນ ກໍບໍ່ຮູ້ຄືກັນວ່າບຸນເປັນໂຕຈັ່ງໃດ. ບາດນີ້ຜູ້ເປັນເມຍກໍຢາກໄດ້ແລ້ວບາດນີ້ເນາະ ແນວ ໂອ້ ແນວຂອງດີເວີຍ ເພິ່ນວ່າບຸນເປັນຂອງດີ ຄືຂອງດີ ເພິ່ນວ່າ ເພິ່ນກໍຢາກໄດ້ ຢາກໄດ້ ຜົວກໍບໍ່ຢາກເອົາໃຫ້ໃຜ ຢາກເກັບຮັກສາໄວ້ ແຕ່ເມຍກໍບໍ່ຍອມ ຈັ່ງໃດກໍຂໍ ຄັນບໍ່ໄດ້ນີ້ກໍຊິປະ ຊິຮ້າງ ຊິຂ້າໂຕຕາຍ ເພິ່ນວ່າ ແລ້ວເຮົາກໍຢູ່ນຳກັນ ແຕ່ມີຫຍັງກໍປັນກັນ ເພິ່ນວ່າ ຜູ້ເປັນເມຍ ຜູ້ເປັນຜົວນີ້ຄີງເມຍບໍ່ໄດ້ ກໍເລີຍຈົກອັນຂີ້ດັງນັ້ນມາໃຫ້ ຂີ້ດັງນັ້ນ ຫຼວງພໍ່ເມື່ອກີ້ ກໍເລີຍເອົາຍື່ນໃຫ້ຜູ້ເປັນເມຍເບິ່ງ ຜູ້ເປັນເມຍເພິ່ນສະຫຼອກກອກອີກ ວ່າເປັນຂອງດີນີ້ ເຮົາກໍເອົາມາກືນກິນຊະ ປ້ອນໃສ່ປາກເພິ່ນ ໂອ້ ເພິ່ນວ່າ ຜູ້ເປັນເມຍວ່າ ໂອ້ ບຸນນີ້ເປັນໂຕຈັ່ງນີ້ເນາະ ເຂັ້ມໆ ເພິ່ນວ່າ ຜົວ ໂອ້ ບຸນນີ້ຊິເຂັ້ມໆເນາະ ເພິ່ນວ່າ ກໍເລີຍວ່າ ອັນນີ້ລະກໍສອນໃຫ້ເຮົາວ່າ ຜູ້ທີ່ບໍ່ເຄີຍໄປວັດຫັ້ນນະ ແທ້ຈິງກໍຢາກໄດ້ຢູ່ບຸນ ແຕ່ບໍ່ເຄີຍໄປວັດ ກໍເລີຍບໍ່ຮູ້ວ່າຕົວບຸນເປັນຈັ່ງໃດ. ສຸດທ້າຍເປັນຈັ່ງໃດບຸນຂີ້ດຳເນາະ ເປັນຕົວຈັ່ງໃດ ເປັນຕົວເຂັ້ມໆຫັ້ນແຫຼະເນາະ. ອັນນີ້ເລົ່ານິທານໃຫ້ຟັງ. ສະນັ້ນ ລະວັງເນາະ ຜົວເມຍ ສ່ວນຫຼາຍເຫັນເປັນຜູ້ຍິງ ຈັກໜ້ອຍເມືອຮອດບ້ານເພິ່ນວ່າ ເມຍວ່າ ເຈົ້າໄປວັດເລື້ອຍໆ ຢູ່ໃສບຸນ ເອົາມາໃຫ້ຂ້ອຍດູ ເພິ່ນວ່າ ກໍແກະຂີ້ດຳໃຫ້ໂລດເນາະ ຈັ່ງຊັ້ນເນາະ. ສະນັ້ນບຸນກໍຄືຄວາມດີເດີ ບໍ່ແມ່ນຂີ້ດຳເດ້ ບໍ່ແມ່ນຂີ້ດຳເດ້ ໄປຈົກຂີ້ດຳໃສ່ກັນເດ້. ບຸນກໍຄືຄວາມດີ ຄວາມສຸກໃຈ ໃຫ້ບໍ່ທ່ານທັງຫຼາຍມາໃນມື້ນີ້ ເຮົາກໍໄດ້ຄວາມສະບາຍໃຈ ໄດ້ຄວາມສຸກໃຈ ເອີບອີ່ມໃຈ ຄິດຍາມໃດກໍສະບາຍໃຈ. ຄັນຜູ້ທີ່ກົງກັນຂ້າມກັບບຸນ ກໍຄິດຍາມໃດຮູ້ສຶກວ່າບໍ່ສະບາຍໃຈ ເປັນທຸກ ຮູ້ສຶກວ່າເສົ້າໝອງ ອັນນັ້ນຖືວ່າເປັນອະກຸສົນ ຫຼືວ່າເປັນບາບນັ້ນເອງເນາະ. ສະນັ້ນໃນມື້ນີ້ອາດຕະມາພາບເຫັນວ່າສົມຄວນແກ່ເວລາ ອາດຈະເລີຍເວລາໄປແລ້ວ ບໍ່ໄດ້ເບິ່ງໂມງ. ຂໍອ້າງອີງເອົາຄຸນພະສີລັດຕະນະໄຕ ຄືຄຸນພະພຸດ ຄຸນພະທຳ ຄຸນພະສົງ ຈົ່ງປົກປັກຮັກສາຄຸ້ມຄອງໃຫ້ທ່ານສາທຸຊົນ ອອກຕົນຍາດໂຍມທຸກທ່ານທຸກຄົນທີ່ມາຮ່ວມທຳບຸນສ້າງກຸສົນໃນມື້ວັນອອກພັນສາ ປະວາລະນາ ແລ້ວກະຫຼາຍໆບຸນທີ່ໂຮມກັນໃນມື້ນີ້ເນາະ. ຂໍໃຫ້ທ່ານທັງຫຼາຍຈົ່ງມີຄວາມສຸກຄວາມຈະເລີນ ຫາຍທຸກຫາຍໂສກ ຫາຍໂລກຫາຍໄພ ຫາຍພະຍາດໂລຄາ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ມີອາຍຸ ວັນນະ ສຸຂະ ພະລະ ອາຍຸ ວັນໂນ ສຸຂັງ ພະລັງ ໝັ້ນຍືນ ທຸກທ່ານທຸກຄົນເລີຍເທີ້ນ. ສາ ທຸ.